ສະບາຍດີ, ຂ້າພະເຈົ້າ ນັດທິດາ ແພງສົມບັດ ຫຼື ໃນນາມສາວລາວເທຣດເດີ. ມື້ນີ້ຂ້າພະເຈົ້າຈະມາເລົ່າເນາະວ່າ ຈາກການເປັນແມ່ຄ້າ, ຈາກການເປັນນັກທຸລະກິດ, ຈາກການເປັນແມ່ ແລ້ວກ້າວເຂົ້າມາສູ່ການເປັນນັກເທຣດ ຫຼືວ່ານັກການເງິນໄດ້ແນວໃດ. ເຊິ່ງຍ້ອນເວລາໄປເມື່ອ 10 ປີກ່ອນເນາະ, ຂ້າພະເຈົ້າກະຢູ່ໃນແວດວົງທີ່ເຮົາກະເປັນແມ່ຄ້າ ແລ້ວກະເຮັດທຸລະກິດໄປນຳເນາະ. ນະຕອນນັ້ນນະ ຮູ້ຈັກຕະຫຼາດເທຣດແລ້ວ, ແຕ່ວ່າບອກກັບຕົວເອງວ່າຈະບໍ່ເອົາຕົວເອງມາເທຣດເດັດຂາດເນາະ, ເພາະວ່າຕອນທີ່ເຮົາຮູ້ຈັກນະ ມີອ້າຍເນາະ ແລ້ວກະມີຄອບຄົວທີ່ເຂົາເຈົ້າເທຣດຢູ່. ເຊິ່ງນຸ້ຍເປັນຄົນໜຶ່ງທີ່ເປັນຜູ້ຍິງຄົນດຽວທີ່ນັ່ງເບິ່ງເຂົາເຈົ້າເທຣດ. ເຊິ່ງເວລາເຂົາເຈົ້າເທຣດເນາະ, ເວລາເຂົາເຈົ້າໄດ້ເງິນ ເຂົາເຈົ້າກະຊິດີໃຈແມ່ນບໍ່? ແລ້ວເວລາເຂົາເຈົ້າເສຍເງິນກະແນ່ນອນວ່າກະອາດຈະມີອາລົມບໍ່ ຫຼືວ່າອາດຈະຕ້ອງແບບຕັ້ງຕົ້ນໃໝ່ອີ່ຫຍັງຕ່າງໆ. ເຮົາກໍເລີຍຄິດວ່າ ຂ້ອຍຄືຊິບໍ່ເອົາຕົວເອງມາເທຣດດອກ. ເຮົາກໍເລີຍຄິດວ່າ ຂ້ອຍຄືຊິບໍ່ເອົາຕົວເອງມາເທຣດດອກ ເພາະວ່າການສົ່ງຜົນອາລົມ ຫຼືວ່າສົ່ງອາລົມຕໍ່ຄົນອ້ອມຂ້າງນະ ມັນມີຜົນກະທົບຄ່ອນຂ້າງຫຼາຍແຮງ. ກໍເລີຍວ່າຈະບໍ່ເອົາຕົວເອງມາເທຣດເນາະ. ແຕ່ມາມື້ໜຶ່ງທຸກຄົນ ກະສິ່ງທີ່ບໍ່ຄາດຄິດກໍຕ້ອງໄດ້ຄິດເນາະ ເພາະວ່າຫຼາຍໆຢ່າງທີ່ເຮົາຄາດຫວັງບໍ່ໄດ້ເປັນໄປຕາມແຜນ, ບໍ່ໄດ້ເປັນໄປຕາມເປົ້າ. ນຸ້ຍນະ ຈາກການທີ່ວ່າເຮົາເປັນນັກທຸລະກິດຢູ່ດີໆ ແລ້ວກະໄດ້ຫັນປ່ຽນເນາະ ເຊິ່ງວ່າບໍ່ໄດ້ເປັນຕາມແຜນໄປແບບນັ້ນ ກະຄືໄດ້ແຍກຍ້າຍກັບທາງຄອບຄົວນຳ ແລ້ວກະຄິດວ່າ ນະຕອນນັ້ນນະ ເຮົາບໍ່ຮູ້ວ່າຜູ້ຍິງຄົນໜຶ່ງທີ່ມີລູກທັງສາມຄົນ ແລະ ເຮົາຈະໄປເລີ່ມຕົ້ນຫຍັງດີເນາະ. ນຸ້ຍກໍເລີຍຄິດວ່າ ຈະໄປເຮັດທຸລະກິດຄືເກົ່າບໍ່ ກະຄິດຍາກເນາະ ເພາະເຮົາໂຕຄົນດຽວ ແລະ ບວກກັບທາງຄ່າຮັບຜິດຊອບຕ່າງໆທີ່ເຮົາມີຕໍ່ລູກຫັ້ນນະ ມັນກໍຄືວ່າຄ່ອນຂ້າງວ່າໜັກ. ນຸ້ຍກໍເລີຍຄິດວ່າ ມັນມີອີ່ຫຍັງແດ່ວະທີ່ສາມາດເຮັດໃຫ້ເຮົາແບບ ສາມາດສ້າງເງິນໄດ້ເລີຍ. ນຸ້ຍກໍເລີຍຕັດສິນໃຈເນາະ, ນຸ້ຍກໍເລີຍຕັດສິນໃຈວ່າ ຈະເອົາຕົວເອງເຂົ້າມາໃນຕະຫຼາດເທຣດລອງເບິ່ງ. ເຊິ່ງເຂົ້າມາທຳອິດນະ ບອກເລີຍວ່າ ຕອນນັ້ນນະ ຄິດແຄ່ວ່າເຮົາພໍມີເງິນ ຫຼືວ່າມີຕົ້ນທຶນໃນໜ້ອຍໜຶ່ງ ແລະ ເຮົາກໍສາມາດໄປກົດບາຍກົດເຊລໄດ້. ແຕ່ສິ່ງທີ່ບໍ່ຄາດຄິດທຸກຄົນ ກໍຄືນຸ້ຍເຂົ້າມານະ ໂດຍທີ່ບໍ່ມີຄວາມຮູ້ຫຍັງເລີຍ, ບໍ່ມີຄວາມຮູ້ທາງດ້ານການເງິນເລີຍເນາະ. ເຊິ່ງເຮົາຄິດວ່າມັນງ່າຍທີ່ເຮົາເຫັນຢູ່ໃນໂຊຊຽວ ເຂົາເຈົ້າແບບກົດເຂົ້າມາແລ້ວກໍເຕີມເງິນເຂົ້າໄປກົດບາຍກົດເຊລ ເຊິ່ງມັນເປັນອີ່ຫຍັງທີ່ຄ່ອນຂ້າງວ່າງ່າຍ. ນຸ້ຍກໍມາສຶກສາເບິ່ງເນາະ, ມາເຂົ້າມາ ໂດດເຂົ້າມາເລີຍແຫຼະ, ບໍ່ແມ່ນມາສຶກສາແຫຼະ, ໂດດເຂົ້າມາເລີຍເນາະ, ໂດດເຂົ້າມາໂດຍທີ່ບໍ່ມີຄວາມຮູ້. ເທຣດແລກໆກະໄດ້ເງິນນະ, ໄດ້ເງິນນະ, ບອກເລີຍວ່າມາຖືກຈັງຫວະທີ່ທອງຄຳກຳລັງຂຶ້ນພໍດີເນາະ. ນຸ້ຍເຂົ້າມາປະມານຕົ້ນປີ 2025, ຕົ້ນປີ 2025 ທອງຄຳກຳລັງຂຶ້ນເນາະ, ເຊິ່ງກົດບາຍແນວໃດກະໄດ້ເງິນ, ກະເລີຍບອກວ່າ ເຮີ້ຍ ເຮົາມາຖືກທາງແລ້ວຕົວະນີ້ ອີ່ຫຍັງປະມານນີ້. ແຕ່ພໍມາໃນໄລຍະໜຶ່ງທຸກຄົນ ປະມານ 3 ເດືອນກວ່າໆເນາະ, ສິ່ງທີ່ເຮັດໃຫ້ນຸ້ຍຮູ້ສຶກວ່າມັນໄປຕໍ່ບໍ່ໄດ້ ກໍຄືການທີ່ເຮົາເອົາຕົວເອງເຂົ້າມາເທຣດນະ, ເຮົາບອກກັບຕົວເອງຕັ້ງແຕ່ແລກວ່າຈະຫາເງິນຈາກຈຸດນີ້ໄປເພື່ອວ່າປະຄອງລູກ ຫຼືວ່າປະຄອງຊີວິດການເປັນຢູ່ຂອງເຮົາ. ແຕ່ສິ່ງທີ່ເປັນໄປກໍຄື ນຸ້ຍນະບໍ່ມີຄວາມຮູ້ ແລະ ນຸ້ຍມາຈ້ອງໜ້າຈໍເບິດມື້ເບິດຄືນເລີຍ ເຊິ່ງບໍ່ມີເວລາເລີຍ. ແລ້ວກະສິ່ງທີ່ເສຍໄປຫຼາຍກວ່ານັ້ນກໍຄືສຸຂະພາບຈິດ ແລ້ວກະສຸຂະພາບເຮົາເລີ່ມແບບ ອາລົມເລີ່ມຫວ່ຽງເນາະ. ນຸ້ຍກໍເລີຍແບບວ່າ ເອີຍ ມັນບໍ່ແມ່ນເດ້ ໃນສິ່ງນີ້ນະ ມັນບໍ່ແມ່ນ, ກໍເລີຍ ພິກໂຕອອກມາເນາະ, ພິກໂຕອອກມາ ເລີ່ມຫາຄວາມຮູ້ທຸກຄົນ. ເລີ່ມຫາຄວາມຮູ້ກໍຄື ໃຜວ່າຄອດໄດ້ດີເນາະ, ໃຜວ່າເທັກນິຄໍໄດ້ດີ, ໃຜວ່າອາຈານໄດ້ເກັ່ງ, ໃຜວ່າອາຄາເດມີໄດ້ໂຫດ, ໄປເບິດ, ຈ່າຍເງິນຮຽນເນາະ, ທັງຮຽນເລື່ອງ SMC ບໍ ແທ່ງທຽນບໍ Elliott Wave ທຸກຢ່າງນຸ້ຍກໍຮຽນມາເບິດ. ຈົນວ່າມາຕອນທີ່ເຮົາເລີ່ມເຂົ້າມາຮຽນນະ ນຸ້ຍເສຍເງິນໄປຫຼາຍພໍສົມຄວນເນາະ, ກໍເລີຍຮູ້ສຶກວ່າ ເຮົາບໍ່ຮຽນຮູ້ຈິງຈັງນີ້ ເຮົາກໍຈະບໍ່ມີທາງທີ່ຈະໄປລອດໄດ້. ກໍໄດ້ຮຽນມາເລື້ອຍໆເນາະ, ຮຽນມາເລື້ອຍໆ ຮຽນມາເລື້ອຍໆ ຈົນໄປເຈີອາຈານຄົນໜຶ່ງທີ່ແບບເປັນລຸ້ນນ້ອງເນາະ ທີ່ວ່າເພິ່ນກໍແນະນຳໃຫ້ວ່າ ເຮີ້ຍ ການເທຣດນະ ບໍ່ແມ່ນແຄ່ການຕາມຫາເທັກນິຄໍໃດ໋ ພີ່ຕ້ອງໄປອັນນີ້ເດີ ໜຶ່ງ ສອງ ສາມ ສີ່ ຫຍັງປະມານນີ້ນະ. ກໍເລີຍວ່າ ອໍ ຕອນນັ້ນກໍບໍ່ໄດ້ເປີດໃຈເນາະ ເພາະວ່າເຮົາກໍຖືກຕົ້ມມາຫຼາຍແຮງພໍສົມຄວນແລ້ວ ກໍເລີຍຄິດວ່າບໍ່ແມ່ນດອກ ບໍ່ແມ່ນດອກ. ແຕ່ວ່າສິ່ງໜຶ່ງທີ່ເຮັດໃຫ້ເຮົາຄິດຢາກຮຽນນະ ຕອນນັ້ນກໍຄິດວ່າ ເຮົາບໍ່ຮຽນເນຍ ເຮົາກໍຈະເສຍເງິນໄປຕໍ່ຫຼາຍເດ້. ເຮົາຈະເອົາເງິນມາ ຮຽນຮູ້ໂດຍທີ່ເຮົາບໍ່ມີໄກລາຍເລີຍ ບໍ່ມີໂຄດເລີຍນະ ເຮົາກໍເປັນອີ່ຫຍັງທີ່ຄ່ອນຂ້າງວ່າໄປຍາກສົມຄວນເນາະ. ນຸ້ຍກໍເລີຍຕັດສິນໃຈ ໂອເຄ ຈະຮຽນນຳເຈົ້າ. ເຮັດໃຫ້ນຸ້ຍຮູ້ຈັກລະບົບການເທຣດນະ ແທ້ໆວ່າມັນແມ່ນອີ່ຫຍັງກັນແທ້ ຊິມີຕາມສະເຕັບເນາະ ໜຶ່ງ ສອງ ສາມ ສີ່ ແມ່ນອີ່ຫຍັງ. ການເທຣດບໍ່ແມ່ນແຄ່ເທັກນິຄໍຢ່າງດຽວ. ພໍໄດ້ຮູ້ສິ່ງນີ້ມາແຈ້ງມາເລີຍນະທຸກຄົນ ນຸ້ຍກໍເລີຍວ່າ ໂອເຄເນາະ ສິ່ງນີ້ນະມັນຖືກຕ້ອງແລ້ວ. ເຊິ່ງບອກໄດ້ເລີຍວ່າການເທຣດນະ ບໍ່ແມ່ນແຄ່ການຮູ້ເທັກນິຄໍ ບໍ່ແມ່ນແຄ່ການມີຄວາມຮູ້ ແຕ່ການທີ່ເຮົາມີຄວາມສາມາດຫຼາຍກວ່ານັ້ນນະ ກໍຄືເຮົາຕ້ອງເປັນຄົນໜຶ່ງທີ່ສາມາດຮຽນຮູ້ ແລະ ພັດທະນາຕົວເອງຢູ່ຕະຫຼອດເວລາ ບວກກັບວິໄນ ບວກກັບຄວາມສາມາດທີ່ເຮົາໃຊ້ຄວາມສາມາດມັນອີ່ຫຼີ. ນຸ້ຍກໍເລີຍວ່າ ສິ່ງນີ້ແຫຼະມັນເຮັດໃຫ້ເຮົາເກັດ ແລະ ກໍໄປຕໍ່ໄດ້ໃນຈຸດທີ່ມັນຖືກທາງເນາະ. ນຸ້ຍເລີ່ມມາຮຽນ ແລະ ມາສຶກສາ ແລະ ເຂົ້າໃຈ ກໍເລີຍເລີ່ມເກັບເງິນຄືນມາເນາະ. ເງິນທີ່ເສຍໄປກໍຫຼາຍເນາະ ຫຼາຍພໍສົມຄວນເລີຍເນາະ ຫຼັກແສນນະ ຫຼັກແສນຫຼຽນນະ. ແຕ່ກໍເລີ່ມເກັບຄືນມາ ຕອນນີ້ກໍຢູ່ປະມານ 20 ຫາ 30 ເປີເຊັນ ເກືອບຈະໄດ້ທຶນເນາະ ເຊິ່ງວ່າເກັບມາກໍປະມານ 70-80 ເປີເຊັນແລ້ວ. ແຕ່ວ່າສິ່ງທີ່ນຸ້ຍຢາກສື່ສານຢູ່ໃນຄລິບນີ້ເນາະ ນຸ້ຍບອກໄວ້ເລີຍວ່າ ໃຜກໍຕາມທີ່ຈະເຂົ້າມາໃນຈຸດນີ້ນະ ນຸ້ຍຮູ້ເລີຍວ່າຄວາມເຈັບປວດເຮົາບໍ່ເທົ່າກັນເນາະ. ບາງຄົນເສຍເງິນພັນກໍເຈັບປວດຫຼາຍແລ້ວ, ບາງຄົນເສຍເງິນໜ້ອຍກໍເຈັບປວດຫຼາຍແລ້ວ, ບາງຄົນເສຍເງິນແສນເງິນລ້ານນະ ກໍແຮ່ງເຈັບປວດຫຼາຍ. ແຕ່ທຸກຄົນຮູ້ບໍ່ວ່າເປັນຫຍັງນຸ້ຍຈຶ່ງມາຢູ່ໃນຈຸດນີ້ ແລະ ກໍຕັ້ງໃຈສຶກສາເລື່ອງຂອງການເງິນ ຫຼືວ່າການເທຣດໃນແບບຈິງຈັງ. ນຸ້ຍຮູ້ດີວ່າຄວາມເຈັບປວດຂອງທຸກຄົນນະ ທີ່ມັນເກີດຈາກການທີ່ເຮົາບໍ່ມີຄວາມຮູ້ນະ ແລ້ວເກີດຈາກສິ່ງທີ່ວ່າເຮົານີ້ຢາກໄດ້ຢ່າງດຽວນະ ມັນເປັນແນວໃດເນາະ. ເຊິ່ງໃນຕອນນັ້ນນະ ກໍບໍ່ໄດ້ຕ່າງຈາກທຸກຄົນເລີຍ ເພາະວ່າເຮົາເຂົ້າມານະ ເຮົາກໍຫວັງວ່າເຮົາຈະໄດ້ເງິນ ແລ້ວເຮົາກໍສາມາດປະຄອງຊີວິດຂອງເຮົາໄປຕໍ່ໄດ້. ແຕ່ສິ່ງທີ່ເຂົ້າມາແທ້ໆນະ ມັນບໍ່ໄດ້ສວຍງາມປານນັ້ນທຸກຄົນ, ມັນບໍ່ໄດ້ຫຼູຫຼາ, ມັນບໍ່ໄດ້ດູດີຄືສິ່ງທີ່ເຮົາເຫັນເລີຍເນາະ. ເພາະນັ້ນນະ ນຸ້ຍກໍເລີຍວ່າ ໂອເຄ ຊັ້ນ ໃນເມື່ອວ່າຄວາມເຈັບປວດຂອງຄົນເຮົາມັນມີເນາະ ທຸກຄົນມີ. ນຸ້ຍບໍ່ຮູ້ເລີຍວ່າທຸກຄົນນະມີຄວາມຫວັງຫຍັງຈາກຈຸດນີ້. ບາງຄົນກໍຫວັງທີ່ຈະສຳເລັດ, ບາງຄົນກໍຫວັງທີ່ຈະມາຫຼິ້ນ, ບາງຄົນກໍຫວັງທີ່ຈະແບບມາເພື່ອແບບວ່າຕາມກະແສເນາະ. ແຕ່ສິ່ງໜຶ່ງທີ່ນຸ້ຍຢາກບອກໃຫ້ທຸກຄົນຮູ້ເລີຍວ່າ ບໍ່ວ່າເຮົາຈະເຂົ້າມາດ້ວຍຄວາມຫວັງແນວໃດກໍຕາມ, ແຕ່ສຸດທ້າຍແລ້ວນະ ເຮົາມີເປົ້າໝາຍຄືກັນ ກໍຄືການສ້າງເງິນ. ນຸ້ຍກໍເລີຍວ່າ ໂອເຄ ຊັ້ນເຮົາເປັນຄົນໜຶ່ງທີ່ເຈັບປວດມາກ່ອນ, ເຮົາຮູ້ວ່າການເຈັບປວດນະ ມັນເຈັບປວດສ່ຳໃດເວລາເຮົາເສຍເງິນ. ແລ້ວກະບາງຄົນເນາະ ນຸ້ຍບໍ່ຮູ້ເລີຍວ່າເຂົາເຈົ້າຂາຍອີ່ຫຍັງມາເລີຍດ້ວຍຊ້ຳ, ເຂົາເຈົ້າມີຄວາມຫວັງຈາກເງິນຈຸດນີ້ນະ ເຂົາເຈົ້າແບບຂາຍອີ່ຫຍັງມາ ຫຼືວ່າອາດຈະເປັນເງິນກ້ອນສຸດທ້າຍຂອງເຂົາເຈົ້າດ້ວຍຊ້ຳ. ແຕ່ວ່າດ້ວຍການທີ່ເຮົາເຫັນການໂຄສະນາຊວນເຊື່ອວ່າ ເຂົ້າມາເທຣດແມ້ ມີຊີວິດຫຼູເນາະ ໃຊ້ຊີວິດແບບໄຮໂຊ ໄດ້ໄປນູ້ນນີ້ນັ້ນ ໄປທ່ຽວ ໄດ້ໃຊ້ຊີວິດແບບມີໄລຟ໌ສະໄຕລ໌ຂອງຕົວເອງ. ເຊິ່ງອັນນັ້ນນະ ບອກໄວ້ເລີຍວ່າມັນເປັນແຄ່ພາບເປືອກນອກເດີທຸກຄົນເດີ. ການທີ່ເຮົາຈະເຂົ້າມາຢູ່ໃນຈຸດນີ້ນະ ນຸ້ຍບອກເລີຍວ່າ ພໍໄດ້ເຂົ້າມາເລິກໆອີ່ຫຼີເລີຍນະ ເຮົາຈະຮູ້ສຶກວ່າທຸລະກິດນີ້ນະ ຫຼືວ່າຕະຫຼາດນີ້ນະ ມັນໂຄດແຟສຳລັບພວກເຮົາເນາະ. ເພາະວ່າທຸກຄົນເຂົ້າມານະ ບໍ່ວ່າເຮົາຈະຈົບ ປ.ຕີ ປ.ໂທ ຫຼືວ່າເປັນຫົວໜ້າ ເປັນລູກນ້ອງ ເປັນໃຜມາແຕ່ໃສກະຊ່າງ, ແຕ່ສິ່ງໜຶ່ງທີ່ເຮົາຕ້ອງຄຳນຶງ ຫຼືວ່າຕ້ອງໄດ້ເຮັດພ້ອມກັນ ກໍຄືການເລີ່ມຕົ້ນຮຽນຮູ້ໃໝ່ເນາະ. ເພາະສະນັ້ນນະ ຢູ່ໃນທີ່ນີ້ນະ ວັດກັນທີ່ຄວາມສາມາດ, ບໍ່ແມ່ນວັດກັນທີ່ດວງ ຫຼືວ່າໂຊກຊະຕາ ຫຼືວ່າຟຸກຕ່າງໆເນາະ. ເພາະສະນັ້ນເນາະ ໃຜທີ່ເຂົ້າມາຮຽນຮູ້ ໃຜທີ່ເຂົ້າມາຕະຫຼາດນີ້ ນຸ້ຍຢາກບອກເລີຍວ່າ ໃຫ້ທຸກຄົນຕະໜັກເຖິງຄວາມສ່ຽງຫຼາຍກວ່າຜົນທີ່ຈະໄດ້, ຕະໜັກເຖິງຜົນທີ່ຈະກະທົບມາເນາະ. ເພາະວ່າຢ່າຫວັງແຕ່ວ່າເຂົ້າມາເທຣດແລ້ວໄດ້ເງິນ. ແນ່ນອນວ່າຫຼາຍໆຄົນມີຄວາມຫວັງແບບນັ້ນ ຖືກແລ້ວເນາະ. ນີ້ເປັນສິ່ງໜຶ່ງທີ່ທຸກຄົນເຊື່ອມາຕະຫຼອດວ່າ ເຂົ້າມາເທຣດນະໄດ້ເງິນ. ເຖິງແມ່ນວ່າເຮົາຈະເທຣດເສຍເງິນ ເຮົາກໍຍັງເວົ້າວ່າເຮົາໄດ້ເງິນ. ນີ້ຄືສິ່ງທີ່ອັນຕະລາຍຂອງຕະຫຼາດ. ເພາະສະນັ້ນເນາະ ໃຜທີ່ຈະເຂົ້າມາຈຸດນີ້ນະ ນຸ້ຍຂໍຮ້ອງເລີຍແຫຼະເນາະ, ຂໍຮ້ອງເລີຍ, ຂໍຮ້ອງຈາກໃຈ, ຂໍຮ້ອງແບບດ້ວຍຄວາມຈິງໃຈ, ຂໍຮ້ອງໃນຖານະທີ່ເປັນຄົນໜຶ່ງທີ່ເຈັບປວດກ່ອນໜ້ານີ້, ຂໍຮ້ອງທີ່ເປັນຄົນໜຶ່ງທີ່ມີຄວາມຫວັງເນາະ. ຂໍຮ້ອງໃຫ້ທຸກຄົນສຶກສາໃຫ້ຖືກຂັ້ນຕອນ, ສຶກສາໃຫ້ຖືກຫຼັກການ ແລະ ສ້າງລະບົບຂອງຕົວເອງເນາະ ເພື່ອໄປພັດທະນາຕໍ່ຍອດໃນການທີ່ເຮົາຈະສ້າງເງິນຈາກຈຸດນີ້. ເຊິ່ງຢູ່ໃນທີ່ນີ້ເນາະ ຢູ່ໃນອາຄາດາມີຂອງພວກເຮົານະ ກະໄດ້ສົ່ງຕໍ່ຄວາມຮູ້ເນາະ ບໍ່ວ່າຈະເປັນເລື່ອງຂອງຄວາມຮູ້, ເລື່ອງຂອງເທັກນິຄໍ, ເລື່ອງຂອງການບໍລິຫານຄວາມສ່ຽງ, ເລື່ອງຂອງການບໍລິຫານຈິດໃຈ ຫຼືວ່າຈິດຕະວິນຍານເນາະ ແລ້ວກະມີທັງເລື່ອງຂອງການ ຈົດບັນທຶກການເທຣດ. ເຊິ່ງແນ່ນອນວ່າທຸກຄົນເຂົ້າມາຢູ່ໃນນີ້ນະ ບອກເລີຍວ່າຖ້າວ່າເຮົາໄປຖືກທາງເນາະ ເຮົາກໍຈະຫຍໍ້ເວລາໄດ້ໄວພໍສົມຄວນ. ຖ້າວ່າເຮົາໄປບໍ່ຖືກທາງນະ ບອກເລີຍວ່າ 10 ປີ 20 ປີນະ ເຮົາກໍຍັງຢູ່ບ່ອນເກົ່າທຸກຄົນ. ນຸ້ຍມີໂອກາດໄດ້ໄປເຈີນັກເທຣດທີ່ເປັນລະດັບມືໂປຣເນາະ ທີ່ແບບວ່າເພິ່ນກະເທຣດມາລະດັບ 10 20 ປີແລ້ວ ແຕ່ນຸ້ຍຖາມໄປວ່າເປັນຫຍັງຄືຍັງບໍ່ທັນສຳເລັດເນາະ ເຂົາເຈົ້າກໍຍັງບອກວ່າຍັງຕາມຫາເທັກນິຄໍທີ່ດີໃຫ້ຕົວເອງ. ເຊິ່ງນຸ້ຍບອກເລີຍວ່າເທັກນິຄໍນະ ບໍ່ໄດ້ມີຜົນຕໍ່ການເທຣດແບບເກີນ 50 ເປີເຊັນເລີຍດ້ວຍຊ້ຳນະ. ນຸ້ຍໃຫ້ຄ່າແຄ່ 10 ເປີເຊັນເອງເນາະ ທີ່ເຫຼືອແມ່ນສິ່ງອື່ນໆ. ເພາະສະນັ້ນນະ ໃຜທີ່ເຂົ້າມາເນາະ ໃຜທີ່ຈະເຂົ້າມາໃນຈຸດນີ້ ນຸ້ຍຂໍຮ້ອງເລີຍໃຫ້ຮຽນຮູ້ໃຫ້ຖືກຈຸດ ໃຫ້ວາງລະບົບການເທຣດໃຫ້ຕົວເອງ ໃຫ້ວາງຄວາມສ່ຽງໃຫ້ຕົວເອງໃຫ້ຖືກ ແລ້ວຕັ້ງໃຈສຶກສາ ຮ່ຳຮຽນ ຝຶກໃຫ້ຕົວເອງເກັ່ງ ແລ້ວສາມາດໄປຕໍ່ຍອດໄດ້. ນຸ້ຍບອກກັບທຸກຄົນເລີຍວ່າ ໃຜທີ່ເຂົ້າມາໃນນີ້ ແລະ ສ້າງອາຊີບ ຫຼືວ່າສ້າງຄວາມຮູ້ ສ້າງວິໄນໃຫ້ຕົວເອງນະ ນັ້ນແຫຼະຄືຊັບສົມບັດອັນມີຄ່າຂອງທຸກຄົນເນາະ. ແລະ ນຸ້ຍກໍຢືນຢັນວ່າທຸກຄົນທີ່ເຂົ້າມານະ ຖ້າຜູ້ໃດມີຄວາມຮູ້ ມີຄວາມເອົາໃຈໃສ່ນະ ບອກເລີຍວ່າວິທີການຫາເງິນຂອງເຮົາກໍຈະງ່າຍຂຶ້ນ. ແຕ່ວ່າທັງນີ້ທັງນັ້ນກໍຕ້ອງຂຶ້ນກັບຕົວເຮົາເອງວ່າ ເຮົາຈະສາມາດຝຶກຝົນຫຼໍ່ຫຼອມຕົວເອງແນວໃດ. ແນ່ນອນວ່ານຸ້ຍບອກໄປຫຼາຍໆຄລິບເນາະ ກ່ອນທີ່ເຮົາຈະເຮັດທຸລະກິດໃດໜຶ່ງ ເຮົາຕ້ອງສຶກສາໃຫ້ເລິກເຊິ່ງ ໃຫ້ຖ່ອງແທ້. ການເງິນ ຫຼືວ່າການເທຣດ ມັນກໍເປັນອຸດສາຫະກຳທາງການເງິນ ຫຼືວ່າເປັນອີກທຸລະກິດໜຶ່ງຂອງເຮົາ. ແນ່ນອນວ່າເຮົາເປັນຜູ້ລົງທຶນ ເຮົາຕ້ອງເປັນຜູ້ບໍລິຫານຄວາມສ່ຽງ ແລະ ເຮົາຕ້ອງເປັນຜູ້ຮູ້ເລິກຮູ້ຈິງ ເພື່ອຈະສ້າງເງິນ ເພື່ອຈະຕໍ່ຍອດເງິນຂອງເຮົາໄດ້. ດັ່ງນັ້ນ ນຸ້ຍຕັ້ງໃຈມາອັດຄລິບນີ້ດ້ວຍຄວາມເປັນຫ່ວງເປັນໃຍຂອງພີ່ນ້ອງຊາວລາວເຮົາທຸກຄົນເລີຍເນາະ, ບໍ່ວ່າຈະເປັນເທຣດເດີມືເກົ່າ ຫຼືວ່າມືໃໝ່ທີ່ກຳລັງຈະເຂົ້າມາ. ຢ່າຟ້າວຫຼົງເຊື່ອສິ່ງທີ່ຜິດໆ, ຢ່າຟ້າວຫຼົງເຊື່ອໃນໂຊຊຽວທີ່ເຮົາເຫັນວ່າມັນງ່າຍເກີນໄປເນາະ. ໃຫ້ເຂົ້າມາສຶກສາດ້ວຍຕົວເອງ, ໃຫ້ຮຽນຮູ້ດ້ວຍຕົວເອງ, ແລ້ວຄ່ອຍໆໄຕ່ເຕົ້າໄປເທື່ອລະໜ້ອຍເນາະ. ເຮົາຢູ່ຕະຫຼາດນີ້ນະ ຢູ່ໄດ້ຍາວໆ ຖ້າເຮົາມີຄວາມຮູ້ ແລະ ຄວາມສາມາດພຽງພໍທຸກຄົນ. ຢ່າຟ້າວລວຍໄວ, ຢ່າຟ້າວທີ່ຈະເລັ່ງລີບເນາະ. ການທີ່ເຮົາຈະເຮັດຫຍັງຈັກຢ່າງນະ ມັນມີເວລາຂອງມັນເນາະ. ດັ່ງນັ້ນ ນຸ້ຍກໍເປັນຫ່ວງເປັນໃຍທຸກຄົນເລີຍເດີ ທີ່ວ່າຈະເຂົ້າມາໃນຕະຫຼາດນີ້ ຫຼືວ່າເຂົ້າມາວົງການນີ້ເນາະ. ເປັນຫ່ວງອີ່ຫຼີ, ເປັນຫ່ວງຈາກໃຈເລີຍເນາະ. ຢາກໃຫ້ສຶກສາ ແລ້ວກໍໝັ້ນໃຈຈັ່ງຄ່ອຍເຂົ້າມາເນາະ. ແລະ ໃຜທີ່ຕ້ອງການທີ່ຈະຮຽນຮູ້ ກໍສາມາດເຂົ້າມາທັກທາຍ ຫຼືວ່າມາແລກປ່ຽນບົດຮຽນນຳກັນໄດ້ເນາະ. ສຳລັບພວກເຮົາເອງທີ່ຢູ່ໃນຈຸດນີ້ ກໍຍິນດີທີ່ຈະໃຫ້ຄວາມຮູ້ ຫຼືວ່າຄວາມຄິດ ຫຼືວ່າ mindset ທີ່ດີໃຫ້ເນາະ. ແນ່ນອນວ່າການທີ່ເຮົາເຂົ້າມາຢູ່ໃນສັງຄົມທີ່ມີ mindset ທີ່ບວກ ແລະ ມີເປົ້າໝາຍອັນດຽວກັນ, ມີອຸດົມການອັນດຽວກັນນະ, ເຮົາກໍຈະເປັນຄົນໜຶ່ງທີ່ຄ່ອນຂ້າງວ່າມີຫົນທາງໃນການປະສົບຜົນສຳເລັດຫຼາຍຂຶ້ນເນາະ. ເພາະສະນັ້ນ ກໍໃຜທີ່ຕ້ອງການຮຽນຮູ້ ກໍສາມາດເຂົ້າມາແລກປ່ຽນບົດຮຽນນຳກັນໄດ້ເນາະ. ແນ່ນອນວ່າໃນການທີ່ເຮົາເຂົ້າມາເນີ້ຍ ເຮົາກໍຈະມີທັງເລື່ອງທີ່ດີມາລົມກັນ ແລະ ກໍເລື່ອງລົບຂອງຕະຫຼາດນີ້ຄືກັນເນາະ. ບໍ່ແມ່ນເຮົາຊິເວົ້າແຕ່ເລື່ອງດີໃຫ້ກັນຟັງຕະຫຼອດ, ມັນບໍ່ແມ່ນເດີທຸກຄົນເດີ. ແລະ ອັນສຸດທ້າຍນີ້ ໃຜທີ່ກຳລັງມອງຫາອາຊີບເສີມ ຫຼືວ່າອາຊີບໜຶ່ງທີ່ຕອບໂຈດໃນເລື່ອງຂອງການເງິນ ແລະ ກະການໃຊ້ສະກິລຄວາມສາມາດຂອງເຮົາ 100 ເປີເຊັນເນາະ, ກໍສາມາດເລີ່ມສຶກສາຮຽນຮູ້ໄດ້ເນາະ ຈາກ YouTube ກໍໄດ້ ຈາກບ່ອນອື່ນກໍໄດ້ ຫຼືວ່າຢາກແລກປ່ຽນບົດຮຽນກັນ ກໍສາມາດເຂົ້າມາໃນຈຸດນີ້ໄດ້. ເພາະສະນັ້ນກໍຝາກເຖິງທຸກຄົນເດີເນາະ ສຳລັບຄລິບນີ້ເນາະ ແລ້ວກໍເປັນເສັ້ນທາງໃນການທີ່ເຮົາຈະເຂົ້າມາຈຸດນີ້ກໍບໍ່ງ່າຍ ແລະ ກໍບໍ່ຍາກເນາະ. ຂໍພຽງແຕ່ວ່າທຸກຄົນມີເປົ້າໝາຍ ແລະ ກໍຕັ້ງໃຈເນາະ, ຕັ້ງໃຈຝຶກຝົນຫຼໍ່ຫຼອມຕົວເອງ, ຕັ້ງໃຈສຶກສາ, ເຮົາກໍຈະໄປສູ່ເສັ້ນໄຊໄດ້. ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີເນາະ. ຫວັງວ່າຄລິບນີ້ຈະເປັນປະໂຫຍດແກ່ພີ່ນ້ອງຊາວລາວເຮົາທຸກຄົນເລີຍ ແລ້ວເຮົາໄປເຈີກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ ບາຍບາຍ.